ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸບເພ ກະຕະປຸນຍະຕາ ອັດຕະສຳມາປະນິທິ ເອຕັມມັງຄະລະມຸດຕະມັນຕິ. ນະບັດນີ້ອາດຕະມາພາບຈັກໄດ້ຮັບປະທານສະແດງພະສັດທຳມະເທດສະໜາ ເພື່ອເປັນເຄື່ອງເພີ່ມພູນຍູ້ໜູນກຸສົນບຸນຍະລາສີ ບາລະມີທຳຂອງທ່ານເຈົ້າພາບ. ມື້ນີ້ໝາຍມີພໍ່ອອກດັອກເຕີ ບຸນມາ ແລະ ແມ່ອອກດວງຕາ ມາດມະນີສອນ ພ້ອມດ້ວຍຄອບຄົວ ລູກຫຼານ ຍາດຕິພີ່ນ້ອງ, ໂດຍສະເພາະຄືທ້າວ ວັດທະນາ ມາດມະນີສອນ ແລະ ນາງສຸພັດສອນ ອິນທະວົງ ພ້ອມດ້ວຍລູກໆຫຼານໆ ທ່ານທີ່ຮັກແພງ ທ່ານທີ່ນັບຖືທັງຫຼາຍ ໄດ້ພ້ອມພຽງກັນບຳເພັນບຸນກຸສົນຢູ່ໃນເຄຫະສະຖານທີ່ນີ້ ປາລົບເລື່ອງເຮັດບຸນໃນການຖວາຍສັງຄະທານ. ເຊິ່ງຄອບຄົວພໍ່ອອກແມ່ອອກເປັນຄອບຄົວສຳມາປະນິທິ ຄືເປັນຄອບຄົວທີ່ຕັ້ງຊອບຢູ່ໃນສິນຢູ່ໃນທຳ, ເປັນຜູ້ມີຊີວິດອັນງາມ, ດຳລົງຊີວິດຢ່າງສະຫງ່າງາມ, ເປັນຜູ້ມີກຽດມີສັກສີໃນສັງຄົມ, ເປັນທີ່ນັບຖືລືໜ້າໃນສັງຄົມ. ຊີວິດຄອບຄົວແມ່ນອຸດົມສົມບູນ ແລະ ດຳເນີນໄປຢ່າງລຽບງ່າຍ ແລະ ໜັກແໜ້ນ. ອັນນີ້ທາງພະພຸດທະສາສະໜາເພິ່ນສອນວ່າ ບຸບເພ ກະຕະປຸນຍະຕາ, ຜູ້ມີບຸນທີ່ໄດ້ສ້າງໄວ້ກ່ອນ. ບຸກຄົນທີ່ເຄີຍສະສົມບຸນໄວ້ນັ້ນ ຄືກັນກັບບຸກຄົນທີ່ສະສົມຊັບໄວ້. ເມື່ອບຸກຄົນມີຊັບສົມບັດຫຼາຍແລ້ວ, ໃຊ້ຈ່າຍບໍ່ໝົດບໍ່ສ້ຽງ, ຈະບໍລິຫານເລື່ອງໃດໆ ກໍສຳເລັດໝາກຜົນດັ່ງມັກດັ່ງປາດຖະໜາ. ບຸກຄົນທີ່ສະສົມບຸນໄວ້ດີແລ້ວ, ເກີດມາໃນອັດຕະພາບປັດຈຸບັນນີ້, ຍ່ອມເຕັມໄປດ້ວຍສົມບັດຂອງມະນຸດ. ສົມບັດຂອງມະນຸດອັນທີໜຶ່ງ ເກີດມາເປັນຜູ້ມີຮູບໂສມພະນົມພັນອັນສວຍສົດງົດງາມ, ສຸຂະພາບສົມບູນ. ສົມບັດອັນທີສອງ ຄືປັນຍາສົມບັດ, ເກີດມາແລ້ວເປັນຜູ້ມີສະຕິປັນຍາກ້າຄົມສຽມແຫຼມ, ແນວຄິດແນວອາດແມ່ນເປັນເລີດ, ແມ່ນເປັນທີ່ຍອມຮັບຂອງຄົນທັງຫຼາຍ. ສົມບັດອັນທີສາມ ເກີດມາແລ້ວເປັນຜູ້ມີຊັບສົມບັດ, ເຖິງຈະເປັນຊັບສົມບັດມໍລະດົກຕົກທອດ ຫຼື ຊັບສົມບັດທີ່ຕົນເອງຫາໄດ້ກໍດີ, ເຊິ່ງເຮັດໃຫ້ຖານະຄອບຄົວວົງຕະກູນເປັນຜູ້ອຸດົມສົມບູນມັ່ງຄັ່ງ. ມີສາມີທີ່ປະເສີດ, ມີພັນລະຍາທີ່ປະເສີດ, ມີບຸດຕີບຸດຕາທີ່ປະເສີດ, ມີບິດາມານດາທີ່ປະເສີດ. ທຸກສິ່ງທຸກຢ່າງແມ່ນລົງຫ້ອງ ຫຼືວ່າລົງລັອກຂອງຄຸນງາມຄວາມດີນັ້ນທັງມວນ. ກໍຍ້ອນວ່າເຮົາເປັນຜູ້ມີບຸນມີກຸສົນທີ່ໄດ້ສ້າງໄວ້ແລ້ວ. ຖ້າຖາມວ່າບຸນກຸສົນນັ້ນເກີດຂຶ້ນຈາກໃສ? ອັນທີໜຶ່ງເກີດຂຶ້ນຈາກການໃຫ້ທານ, ອັນທີສອງເກີດຂຶ້ນຈາກການຮັກສາສິນ, ອັນທີສາມເກີດຂຶ້ນຈາກການຈະເລີນຈິດຕະພາວະນາ. ບຸກຄົນທີ່ເຄີຍສະສົມບຸນໄວ້ນັ້ນ ຈະເຮັດໃຫ້ຊີວິດໃນເກີດມານັ້ນໄດ້ດັ່ງມັກດັ່ງປາດຖະໜາ ຄືດັ່ງກ່າວມາແລ້ວ. ພໍ່ອອກແມ່ອອກ ຄອບຄົວລູກຫຼານຍັງເປັນຜູ້ບໍ່ປະໝາດໃນບຸນ, ຍັງສ້າງບຸນໃໝ່ຕໍ່ໃສ່ບຸນເກົ່າ, ເພື່ອບໍ່ໃຫ້ບຸນຂອງເຮົານັ້ນບົກແຫ້ງ ຫຼື ລົດນ້ອຍຖອຍລົງ, ເພື່ອໃຫ້ບຸນຂອງເຮົານັ້ນເຕັມທີ່ຮຸ່ງເຮືອງຢູ່ຕະຫຼອດເວລາ, ຄືກັນກັບພະຈັນວັນເພັງ 15 ຄ່ຳ ຊຶ່ງມີແສງສະຫວ່າງສວຍສົດງົດງາມ. ນີ້ສັນໃດ ຊີວິດທີ່ເຮົາເພິ່ງບຸນ, ເຮົາເກີດມານຳບຸນ, ເຮົາຢູ່ນຳບຸນ, ເຮົາດຳເນີນໄປນຳບຸນ, ພໍ່ແມ່ອອກຈຶ່ງບໍ່ໄດ້ປະໝາດ, ຈຶ່ງມາສ້າງບຸນໃໝ່ຕໍ່ໃສ່ບຸນເກົ່າດັ່ງກ່າວ. ຖ້າຖາມວ່າບຸນກິລິຍາວັດຖຸ ຄືທານກໍດີ, ສິນກໍດີ, ພາວະນາກໍດີ, ອັນນີ້ແມ່ນສັດທາພໍ່ແມ່ອອກໄດ້ນຳພາລູກຫຼານປະພຶດປະຕິບັດມາເປັນປະຈຳບໍ່ໄດ້ຂາດ. ນັ້ນກໍຄືທານະໄມບຸນສຳເລັດດ້ວຍການໃຫ້ທານ, ການໃຫ້ທານແກ່ພະສົງອົງເນນ, ສ້າງວັດວາອາລາມ, ຊ່ອຍເຫຼືອຍາຈົກວະນິພົກຄົນຂໍຕົກທຸກໄດ້ຍາກ, ຕະຫຼອດຮອດຜູ້ມີຄວາມຈຳເປັນໄດ້ຊົດໃຊ້ຊ່ອຍເຫຼືອ ຕະຫຼອດເຖິງປ່ອຍສັດເພື່ອສືບອາຍຸ. ອັນນີ້ແມ່ນຈັດຢູ່ໃນການໃຫ້ທານ. ບຸກຄົນມີປົກກະຕິໃນການໃຫ້ທານ, ບຸກຄົນນັ້ນເກີດຊາດໃດພົບໃດ ຍ່ອມເປັນຜູ້ມັ່ງຄັ່ງອຸດົມສົມບູນ, ບໍ່ອຶດບໍ່ຢາກ, ບໍ່ທຸກບໍ່ຍາກ, ບໍ່ອຶດບ່ອນຫາກິນ, ບໍ່ອຶດແຜ່ນດິນຢູ່. ອັນນີ້ບຸນເກີດຂຶ້ນຈາກການໃຫ້ທານ. ປະການທີສອງ, ບຸນເກີດຂຶ້ນຈາກການຮັກສາສິນ. ຄຳວ່າສິນໝາຍເຖິງການສັງລວມກາຍ ວາຈາ ໃຈຂອງເຮົາໃຫ້ຮຽບຮ້ອຍ. ສິ່ງໃດທີ່ເຮົາເຮັດໄປແລ້ວ ກະທົບກະທັ່ງເຮົາເອງ, ກະທົບກະທັ່ງຜູ້ອື່ນ, ໂຕເຮົາເອງເດືອດຮ້ອນ, ຜູ້ອື່ນເດືອດຮ້ອນ, ອັນນີ້ແມ່ນຜິດສິນ, ແມ່ນເຮົາບໍ່ເຮັດ. ສິ່ງໃດທີ່ເຮົາເຮັດໄປແລ້ວບໍ່ໄດ້ກະທົບກະທັ່ງເຮົາເອງ, ໂຕເຮົາເອງບໍ່ເດືອດຮ້ອນ, ຜູ້ອື່ນບໍ່ເດືອດຮ້ອນ, ເຮັດໄປແລ້ວເປັນປະໂຫຍດແກ່ເຮົາ, ເຮັດໄປແລ້ວເປັນປະໂຫຍດແກ່ເພິ່ນ, ອັນນີ້ແມ່ນສິນ, ອັນນີ້ແມ່ນທຳ, ອັນນັ້ນແມ່ນສິ່ງທີ່ຄວນເຮັດ. ບຸກຄົນທີ່ມີປົກກະຕິໃນການຮັກສາສິນ ຄືເປັນຄົນທີ່ມີສິນ. ເກີດມາຊາດໃດພົບໃດ ບຸກຄົນນັ້ນຈະເປັນຄົນສວຍສົດງົດງາມທາງດ້ານຮ່າງກາຍ ແລະ ດ້ານສຸຂະພາບ. ສຸຂະພາບກາຍກໍດີ, ສຸຂະພາບໃຈກໍດີ, ຍ່ອມຈະສະຫງ່າງາມຢູ່ສະເໝີ. ປະການທີສາມ, ພາວະນາໄມ, ບຸນສຳເລັດດ້ວຍການຈະເລີນຈິດຕະພາວະນາ. ໃຫ້ເຮົາໝັ່ນໄຫວ້ພະ, ໝັ່ນສູດມົນ, ໝັ່ນນັ່ງສະມາທິ, ໝັ່ນຟັງເທດ, ໝັ່ນສັງລວມໃຈຂອງເຮົານີ້ໃຫ້ສະອາດ, ໃຫ້ສະຫວ່າງ, ໃຫ້ສະຫງົບ, ໃຫ້ເຂັ້ມແຂງ. ນັ້ນກໍຄືໃຫ້ເວລາແກ່ຈິດໃຈເຮົາໄດ້ພັກຜ່ອນ ດ້ວຍການຟັງ, ດ້ວຍການປະຕິບັດສະມາທິ. ເຮົາຈະເຮັດວຽກງານໃດໆກໍຕາມ, ຕັ້ງສະມາທິໃຫ້ດີ. ເພິ່ນເອີ້ນວ່າຕັ້ງສະຕິກ່ອນສະຕາດ, ແລ້ວຄວາມຜິດພາດຈະບໍ່ເກີດຂຶ້ນ. ໃນການສຶກສາຮ່ຳຮຽນກໍດີ, ໃນການເຮັດວຽກງານໃດໆກໍດີ, ນັກປາດເມທີຊົນເພິ່ນສອນວ່າ ໃຫ້ພະຍາຍາມມີສະມາທິ, ຝຶກສະມາທິນີ້ໃຫ້ໄດ້. ບຸກຄົນທີ່ມີສະມາທິ, ຝຶກສະມາທິ, ໝັ່ນສູດມົນ ແລະກໍໝັ່ນຟັງເທດ, ເພິ່ນເອີ້ນວ່າເປັນຜູ້ຈະເລີນປັນຍາ. ບຸກຄົນໃດສ້າງບຸນຂໍ້ນີ້ເປັນປະຈຳ, ເກີດຊາດໃດພົບໃດຈະເປັນຄົນມີສະຕິປັນຍາ ກ້າຄົມສ່ຽມແຫຼມ, ເພິ່ນເອີ້ນວ່າມີປັນຍາເປັນເລີດ. ຖ້າເຮົາຈະມາທົບທວນເບິ່ງໃນປັດຈຸບັນນີ້, ຄອບຄົວພໍ່ອອກແມ່ອອກກໍອຸດົມສົມບູນຄົບຖ້ວນໄປດັ່ງທີ່ອາດຕະມາວ່າມາ. ຊຶ່ງເຊື່ອແນ່ວ່າໃນອະດີດທີ່ຜ່ານມາເຮົາບໍ່ສາມາດຫຼຽວເຫັນໄດ້ນັ້ນ, ທານພໍ່ອອກແມ່ອອກຄົງໄດ້ສະສົມມາພຽງພໍແລ້ວ, ສິນພໍ່ອອກແມ່ອອກກໍຄົງໄດ້ສະສົມມາພຽງພໍແລ້ວ, ພາວະນາພໍ່ອອກແມ່ອອກກໍໄດ້ສະສົມມາຢ່າງຫຼວງຫຼາຍພຽງພໍແລ້ວ, ຈຶ່ງສົ່ງຜົນໃຫ້ໃນປັດຈຸບັນນີ້ພໍ່ອອກແມ່ອອກໄດ້ດັ່ງມັກດັ່ງປາດຖະໜາ. ດ້ວຍເຫດດັ່ງກ່າວນີ້ ພໍ່ອອກແມ່ອອກຍັງເປັນຜູ້ບໍ່ປະໝາດ, ຊຶ່ງໄດ້ສ້າງບຸນເປັນປະຈຳ. ມື້ນີ້ໄດ້ເຮັດບຸນເຮືອນ ກໍປາລົບເລື່ອງບວດ ອ້າຍຈົວຫຼານຊາຍ, ອ້າຍຈົວລູກຊາຍ, ອ້າຍຈົວບ້ານ, ອ້າຍຈົວມະໂນຄຳ, ເປັນຄົນຄຳຮູ້, ຄຳຮູ້ຫຼາຍ. ທຳນຽມໃນການບວດຂອງຄົນລາວເຮົານີ້, ບຸກຄົນໃດເກີດມາເປັນອາຍຸຄົບ 12 ປີ, ເພິ່ນໃຫ້ບວດເປັນສາມະເນນເພື່ອທົດແທນຄ່ານ້ຳນົມແມ່. ອາຍຸ 20 ປີ ບວດເປັນພະ ເພື່ອແທນຄ່າເຂົ້າປ້ອນນ້ຳນົມຂອງພໍ່ຂອງແມ່, ເພື່ອເປັນການຝຶກຫັດດັດກາຍວາຈາໃຈນິໄສຂັ້ນພື້ນຖານ. ແຕ່ຫຼານຊາຍລູກຊາຍພໍ່ອອກແມ່ອອກເກັ່ງຫຼາຍ, ອາຍຸ 9 ປີບວດ, ເຊິ່ງອາດຕະມາປະເມີນຜົນໄວ້ຜິດພາດ, ຜິດພາດບ່ອນວ່າ ໂອ້ ໄດ້ສອງມື້ ອ້າຍຈົວບ້ານນີ້ໄຫ້ສິກແນ່ນອນ. ແຕ່ລ່ວງເລີຍມາໄດ້ອາທິດປາຍແລ້ວ ຍັງໜັກແໜ້ນໝັ້ນຄົງຢູ່ຄືເກົ່າ. ຈຸດພິເສດຂອງເພິ່ນເປັນຄົນທີ່ມີຄວາມເດັດຂາດ ແລະ ມີລະບຽບຢູ່ໃນໂຕ, ໂດຍສະເພາະລົມນຳຄູບາອາຈານ ຫຼື ຄູບາອາຈານໃຫ້ໂອວາດວ່າຈັ່ງໃດ ເພິ່ນກໍຈັ່ງຊັ້ນ, ປະຕິບັດຕາມນັ້ນ. ຄືຕົວຢ່າງວ່າຈະພານັ່ງສະມາທິນະ, ພະອາຈານຄາວຽກ, ພະອາຈານຄາວຽກ ເວລາເກີນໄປ, ພະອາຈານປານໃດຊິນັ່ງສະມາທິນະ, ສະແດງວ່າເພິ່ນຈື່ສິ່ງທີ່ເຮົາບອກ ແລະ ເພິ່ນໃສ່ໃຈໃນສິ່ງນັ້ນ. ແລ້ວກະຮຽນທຳມະ, ສູດມົນ, ແລ້ວກະຮຽນທຳມະ, ປະຕິບັດທຳ. ອັນນີ້ຂໍອະນຸໂມທະນານຳພໍ່ແມ່ອອກເດີ, ເອົາລູກຫຼານເຂົ້າບວດນີ້ດີຫຼາຍ, ໄດ້ດັ່ງມັກດັ່ງປາດຖະໜາ, ເປັນຄົນທີ່ໜັກແໜ້ນ. ຄັນຍາມຫ່າງໄກຄອບຄົວ ຮູ້ສຶກວ່າພະລັງໄຟນັ້ນຈະແຮງ, ຕັ້ງໃຈສູງ. ຄັນຢູ່ໃກ້ຄອບຄົວ ແບັດເຕີຣີກໍຢາກລົດລົງແດ່ໜ້ອຍໜຶ່ງ, ກໍເປັນທຳມະດາ, ບໍ່ເປັນຫຍັງ. ແຕ່ມາຢ່າງເບິ່ງໃນການຝຶກ ແລ້ວກະໃນການສົນທະນາ, ຖ້າສົມມຸດໃຫຍ່ຂຶ້ນກວ່ານີ້ ໄປຮຽນຕ່າງປະເທດກໍຢູ່ໄດ້, ສາມາດຢືນຢູ່ໄດ້ດ້ວຍລຳແຂ້ງຕົວເອງ ແລະ ຄວາມຮູ້ຮອບຕົວເພິ່ນກໍຫຼາຍ. ໂດຍສະເພາະຄູບາແກ້ວເປັນຜູ້ປະຄັບປະຄອງສອນຝຶກ ແລ້ວກະຄູບາແກ້ວຈະໄດ້ຮຽນພາສາອັງກິດນຳເພິ່ນນຳ. ສູ່ຄົນສູ່ຮຽນ, ຄູບາສອນທຳມະໃຫ້ລູກສິດ, ລູກສິດໃຫ້ພາສາຕ່າງປະເທດແກ່ຄູບາ, ໄດ້ຄວາມຮູ້, ໄດ້ປະໂຫຍດສອງຝ່າຍ ແມ່ນບໍ່ພໍ່? ຜູ້ອື່ນໄປບວດໄດ້ປະໂຫຍດຝ່າຍດຽວ ຄືພາກໃຫ້ທຳມະ, ແຕ່ອ້າຍບາດໄປບວດນີ້ໄດ້ປະໂຫຍດ, ອ້າຍບາດໄດ້ໃຫ້ຄວາມຮູ້ແກ່ໄອ້ຈົວຄູບາລອບຂ້າງ, ລວມທັງພະອາຈານ. ພາສາອັງກິດບາງສັບບາງຄຳທີ່ເປັນສັບຈຳເພາະ ບໍ່ເຂົ້າໃຈຖາມເພິ່ນ, ເພິ່ນຕອບໄດ້ໝົດ, ເພິ່ນຕອບໄດ້, ເພິ່ນເຂົ້າໃຈ. ອັນນີ້ມັນໄດ້ປະໂຫຍດ, ໄດ້ປະໂຫຍດທາງວັດ ແລະ ໄດ້ປະໂຫຍດທາງໂຕເພິ່ນເອງ ແລະ ໄດ້ບຸນທັງພໍ່ທັງແມ່ ທັງປູ່ທັງຍ່າເນາະ. ຂໍອະນຸໂມທະນາສາທຸເດີ ພໍ່ແມ່ອອກເດີ. ເອວັງ ໂຫນຕຸ ຄວາມປາດຖະໜາໃດທີ່ເປັນໄປໂດຍຊອບ ປະກອບດ້ວຍທຳ ຂໍສິ່ງນັ້ນຈົ່ງສຳເລັດ ດັ່ງຄຳມັກຄຳປາດຖະໜາທຸກປະການ ທຸກທ່ານທຸກຄົນເທີ້ນ.